ໃຫ້ເຈົ້ານີ້ແບບ ມັນແບບຕຳອົກຕຳໃຈ ແບບວ່ານ້ຳຕາແບບເຮົາມັນກັ້ນບໍ່ຢູ່ເນາະ. ເຮົາເຮັດດີ ເຮັດຢາກໃຫ້ເພິ່ນຢູ່ສະໜຸກສຸກສະບາຍ ກໍຢາກໃຫ້ເພິ່ນອັນນັ້ນ ແຕ່ວ່າເພິ່ນບໍ່ເຫັນຄວາມດີຂອງເຈົ້າ. ແມ່ນ. ອໍ ເຮົາເລີຍແບບນີ້ມັນກໍເລີຍຄຽດ ພີ່ນ້ອງເອີຍ ເພິ່ນເຫັນດີວ່າເພິ່ນເລີຍຄຽດ ແບບວ່າຫາທາງອອກຍັງບໍ່ໄດ້ ແບບວ່າຊີວິດຄິດວ່າຊິໄປໄດ້ດີແລ້ວ ຕອນສຸດທ້າຍ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ບ່າວຈ່ອຍກໍມາຫາທາງອ້າຍຈ່ອຍເພິ່ນເນາະ ເພາະວ່າມາໃຫ້ກຳລັງໃຈເພິ່ນ ຫຼັງຈາກເພິ່ນກະເສຍອົກເສຍໃຈທີ່ວ່າເມຍບອກເລີກນັ້ນແຫຼະ ພີ່ນ້ອງເນາະ ກະໄດ້ເຂົ້າມາໃຫ້ກຳລັງໃຈເພິ່ນເນາະ. ຈັ່ງໃດເພິ່ນກະຜູ້ຊາຍຄົນໜຶ່ງຫັ້ນນະ ພີ່ນ້ອງ ກະເປັນຕາອີ່ຕົນ ແລ້ວກະສົງສານເນາະ ຄົນທີ່ວ່າເຄີຍແບບວ່າເສຍຫຼັກ ກະຕ້ອງມາໄດ້ເສຍຫຼັກອີກຄັ້ງໜຶ່ງ ຄັ້ງທີສອງ ຄັ້ງທີສາມ ພີ່ນ້ອງເນາະ ກະຕ້ອງຈຳເປັນຫັ້ນນະ ພີ່ນ້ອງເນາະ. ເພາະວ່າປະເດັນທີ່ວ່າມາເວົ້ານີ້ກະເປັນເຫດແລະຜົນທີ່ວ່າເມຍມາພູດຢາກປະຢາກຖິ້ມແບບນີ້ ຄວາມໝາຍວ່າລາວກະຄືເຮັດຫຍັງທຸກຢ່າງ ແຕ່ຄືເມຍຢາກປະຢາກຖິ້ມ ເພາະເຫດຜົນ ເພາະເລື່ອງແບບນີ້ມັນເປັນອີ່ຫຍັງ ພີ່ນ້ອງເນາະ ຄວາມໝາຍ. ປະ ບໍ່ເວົ້າຫຼາຍຈະຫ່າງ ກໍຊິໄປສອບຖາມ ແລ້ວກໍໄປໂອ້ລົມ ແລ້ວກໍໄປພູດຄຸຍນຳກັນ ພີ່ນ້ອງເນາະ ກະເປັນກຳລັງໃຈໃຫ້ທາງອ້າຍຈ່ອຍເພິ່ນ ພີ່ນ້ອງ. ປະ ໄປຄຸຍກັບເພິ່ນເລີຍ ພີ່ນ້ອງ. ມາກັບອ້າຍຈ່ອຍຢູ່ນີ້ ສະບາຍດີເດີອ້າຍຈ່ອຍ. ໂດຍ ນີ້ແຫຼະ ພີ່ນ້ອງເອີຍ ທາງອ້າຍຈ່ອຍເພິ່ນກະເປັນໄງ ທຳໃຈໄດ້ແລ້ວບໍ່? ຄ່ອຍທຳໄປນີ້ແຫຼະ ຄ່ອຍທຳໄປ ແມ່ນ ກໍຍັງຄິດຢູ່ເນາະ. ແມ່ນ ເພາະວ່າເຮົາກະບໍ່ໄດ້ເຮັດຫຍັງໃຫ້ເພິ່ນຄຽດເພິ່ນຮ້າຍເຮົາ ເພິ່ນມາແປັບດຽວມາຜິດປົກກະຕິແບບນີ້ ເປັນຫຍັງຄວາມຜິດປົກກະຕິທີ່ເຈົ້າຄິດວ່າມັນຄືຜິດປົກກະຕິ? ເຫດແລະຜົນຄວາມໝາຍນະ ປະເດັນທີ່ຂ້ອຍວ່າຖາມເຈົ້າ ຄິດແບບເພິ່ນເມົານີ້ນະ. ແບບເພິ່ນເມົາ ແລ້ວເພິ່ນກະເວົ້າ ແລ້ວກະດ່າບໍ? ແມ່ນ. ໂອ້ ດ່າເຈົ້ານີ້ໝົດທຸກຢ່າງເລີຍ? ທຸກຢ່າງ ໝົດພໍ່ໝົດແມ່ໝົດຫຍັງເລີຍ? ແມ່ນ. ດ່າບໍ່ຮອດພໍ່ຮອດແມ່ນະ? ກະດ່າຢູ່. ອ້າວ ເພິ່ນບໍ່ໄດ້ກ່ຽວນະ ຄັນດ່າກະດ່າ ແມ່ນ ຄັນຊິດ່າກະດ່າແຕ່ເຮົາເນາະ. ແມ່ນ. ເຮົາຜູ້ເປັນຜົວ ແທ້ຈິງເພິ່ນກະບໍ່ໄດ້ກ່ຽວ ທັງພໍ່ທັງແມ່. ແມ່ນ. ຫຼັງຈາກທີ່ຢູ່ກັນມາ ກໍບໍ່ເຄີຍຮ້າຍ ເຄີຍເວົ້າ ເຄີຍດ່າເມຍ ກໍເວົ້າມີແຕ່ຄວາມດີ. ກັບເມຍ ກໍຍ້ອນວ່າຮັກເພິ່ນເນາະ. ແຕ່ໂຕເພິ່ນບັດບໍ່ເຫັນຄວາມດີທີ່ເຈົ້າເຮັດໄປເນາະ. ແມ່ນ. ມັນເລີຍແບບວ່າທຳໃຫ້ເຈົ້ານີ້ແບບ ມັນແບບຕຳອົກຕຳໃຈ ແບບວ່ານ້ຳຕາແບບເຮົາມັນກັ້ນບໍ່ຢູ່ເນາະ. ເຮົາເຮັດດີ ເຮັດຢາກໃຫ້ເພິ່ນຢູ່ສະໜຸກສຸກສະບາຍ ກໍຢາກໃຫ້ເພິ່ນອັນນັ້ນ ແຕ່ວ່າເພິ່ນບໍ່ເຫັນຄວາມດີຂອງເຈົ້າ. ແມ່ນ. ອໍ ເຮົາເລີຍແບບນີ້ມັນກໍເລີຍຄຽດ ພີ່ນ້ອງເອີຍ ເພິ່ນເຫັນດີວ່າເພິ່ນເລີຍຄຽດ ແບບວ່າຫາທາງອອກຍັງບໍ່ໄດ້ ແບບວ່າຊີວິດຄິດວ່າຊິໄປໄດ້ດີແລ້ວ ຕອນສຸດທ້າຍມັນກໍເລີຍມາແຍກກັນແບບນີ້ເນາະ. ແມ່ນ. ຫຼັງຈາກຄ້າຂາຍກໍແມ່ນຢູ່ ຄ້າຂາຍ ແທນທີ່ມາແບບມັນບໍ່ຂາດບໍ່ຫຍັງ ກໍເຮົາຕ້ອງໃຫ້ກຳລັງໃຈກັນ. ໂດຍ ໂດຍ ໂດຍ. ບໍ່ແມ່ນທີ່ວ່າມາປັບ ເຫັນໜ້າຜົວແລ້ວໄລ່ໜີເລີຍ. ໂອ້ ເຫັນໜ້າເຈົ້າແລ້ວໄລ່ໜີສີໜ້າເລີຍ. ແບບນີ້ມັນກໍບໍ່ຖືກ ຂະໜາດເຮົາຜູ້ວ່າມີລູກມີເຕົ້າແລ້ວເນາະ ລູກເຮົາກໍຈົນໃຫຍ່ເປັນບ່າວເປັນສາວ ໄດ້ລູກໃພ້ລູກເຂີຍ ກໍຍັງບໍ່ມີໃຜເປັນແບບນີ້ ບັດມາເຈີກັບຄົນນີ້ ເມຍທີ່ຫຼາຍ ທີ່ເຈົ້າເອົາມາຫຼາຍຄົນຄືກັນທຸກຄົນບໍ່ ຫຼືວ່າ ບໍ່ ມີຄົນນີ້? ແມ່ນ. ທຳໃຫ້ເຈົ້າເສຍນ້ຳຕາຫັ້ນໃດ໋. ແມ່ນ. ເມຍຜູ້ທີ່ປາເພິ່ນກັບຢູ່ບ້ານເລົ່ານີ້ ຍອມຮັບວ່າເພິ່ນດີ. ເພິ່ນງານບໍ່ດີ ເພິ່ນບໍ່ໃຫ້ເຮັດ. ໂອ້ ແຕ່ວ່າມັນຜິດທີ່ໂຕເຮົາເອງບໍ່ຕອນນັ້ນ ຫຼືວ່າ? ແມ່ນ. ໂອ້ ມີແຕ່ເຮັດຢູ່ ເຮັດໄຮ່ເຮັດນາ. ເຮັດນາແລ້ວກໍບໍ່ໄດ້ເຮັດຫຍັງ ຢາກໄປເຮັດວຽກເຮັດງານ ເພິ່ນກໍບໍ່ໃຫ້ໄປ. ແບບວ່າເຮືອນເພິ່ນກໍພໍຢູ່ພໍກິນຢູ່ເນາະ. ແມ່ນ. ອໍ ແຕ່ວ່າມັນຜິດທີ່ໂຕເຮົາເອງ ຊ່າງມັນ ຕອນນັ້ນມັນຜ່ານໄປ ໃຫ້ມັນຜ່ານໄປ. ແມ່ນ. ເອົາອະດີດ ເອົາປັດຈຸບັນນີ້ແຫຼະ ໃຫ້ມັນຜ່ານໄປ ຫຼືວ່າເຈົ້າຊິຄິດວ່າເຈົ້າຊິເຮັດແນວໃດຕໍ່ບາດນີ້? ຄິດໃນໃຈ ຫຼັງຈາກວ່າເຂົາໄລ່ເຈົ້າໜີແລ້ວ ເຈົ້າຊິເຮັດແນວໃດຕໍ່? ແຕ່ເມືອຢູ່ບ້ານຢູ່ເມືອງ ຫາເຮັດວຽກຕໍ່ໄປຫັ້ນນະ. ອໍ ເມືອຢູ່ບ່ອນໃດນີ້? ເມືອ ຊິມາຢູ່ເຮືອນນ້ອງແຕ. ອໍ ຊິເມືອຢູ່ເຮືອນນ້ອງແຕກ່ອນ. ໂດຍ. ໄດ້ຄຸຍແລ້ວບໍ່ກັບລູກກັບເຕົ້າ ຫຼືວ່າຍັງບໍ່ໄດ້? ຄຸຍແລ້ວ. ອໍ ໄດ້ຄຸຍກັບນ້ອງແຕບໍ່? ແມ່ນ ນ້ອງແຕກໍຊິຂຶ້ນມາ. ອໍ ໄດ້ຄຸຍແລ້ວເນາະ ວ່າເພິ່ນກໍບອກໃຫ້ເຈົ້າເມືອຢູ່ເຮືອນທີ່ວ່າຢູ່ພຸ້ນກ່ອນເນາະ ບ້ານໂນນສັນກ່ອນເນາະ. ແມ່ນ. ອໍ ເມືອຢູ່ແບບວ່າໃຫ້ເຈົ້າກະນັ້ນແຫຼະ ກະທຳໃຈສູ້ເອົານັ້ນແຫຼະ ເຮັດແນວໃດ ເຮົາກໍຢາກໃຫ້ເຈົ້າທຳໃຈ ແລ້ວກໍໃຫ້ມີ ແບບວ່າປ່ຽນແຫຼະເນາະ ເຂົາບໍ່ຮັກເຮົາແລ້ວ ເຮົາກໍປ່ອຍເຂົາໄປ. ແມ່ນ. ສິ່ງທີ່ເຮົາໄດ້ມາ ເຮົາກໍເຮັດດີທຸກຢ່າງແລ້ວ ໃຫ້ເຂົາທຸກຢ່າງແລ້ວ ແຕ່ວ່າເຂົາບໍ່ເຫັນຄວາມດີຂອງເຮົາ ເຂົາຄິດວ່າເຮົາບໍ່ດີສຳລັບເຂົາຫັ້ນນະ. ແມ່ນ. ກໍຕ້ອງປ່ອຍເຂົາໄປ ກໍແລ້ວແຕ່ເຂົາ ອັນນັ້ນເຂົາຄິດແນວໃດກໍຢ່າເຂົາ ເຈົ້າກໍຕ້ອງສູ້ຕໍ່ໄປ ບໍ່ແມ່ນຊິຄິດແບບວ່າເສຍໃຈ ຄິດໄປເລື້ອຍເປື່ອຍບໍ່ໄດ້ເດ້. ເອົາແຕ່ຢາກເຮັດແນວມັນບໍ່ດີເດ້ ຫຼືວ່າ ໂອ້ ເມຍຖິ້ມຈັ່ງຊີ້ ຈັ່ງຊັ້ນຈັ່ງຊີ້ ບໍ່ໄດ້ ຊິທຳຕົວບໍ່ດີ. ເຮົາກະບໍ່ມີ ເຮົາກະຢູ່ໄປແຕ່ຊົມເຮົາບໍ່ມີ ເຮົາຢູ່ຄົນດຽວເຮົາ. ໂດຍ. ມີກະກິນ ບໍ່ມີກະຢ່າ ຜູ້ດຽວ. ໂດຍ. ກິນນັ້ນແຫຼະ ຄັນວ່າລູກເຕົ້າຄົນໃດເພິ່ນອັນນັ້ນ ເພິ່ນອາດຊິເຫັນ. ໂດຍ. ນີ້ແຫຼະ ເຈົ້າກໍຕ້ອງສູ້ຕໍ່ໄປນັ້ນແຫຼະ ອາຈອຍ. ເຮັດແນວໃດເປັນກຳລັງໃຈໃຫ້ ເຮົາກະມາຫາເຈົ້າ ກະເຫັນເຈົ້າແບບນີ້ ເຮົາກະບໍ່ຈັກແນວຊິເວົ້າ ເຮົາກະອີ່ຕົນ ເຮົາກະໄດ້ແຄ່ອີ່ຕົນ ເຮົາກະຊ່ວຍເປັນກຳລັງໃຈໃຫ້ເຈົ້າຊື່ໆແຫຼະ. ກັນແນວໃດກະສູ້ຕໍ່ໄປ. ແບບວ່າເສື້ອຜ້າໜ້າແພເຈົ້ານີ້ເອົາອອກມາໝົດແລ້ວບໍ່? ຍັງ. ອໍ ໃສ່ກະເປົາຫຍັງຊະ ໃນລົດເຈົ້ານະ? ເສື້ອກັບຊົງ. ອໍ ແບບວ່າເພິ່ນເກັບໃຫ້ບໍ່ ຫຼືວ່າແນວໃດ? ບໍ່ ເກັບເອົາເອງຂ້ອຍ. ເພິ່ນດ່າປັ້ງປັ້ງໝົດຄືນໝົດມື້. ແມ່ນ. ເຈົ້າກໍຕ້ອງເຮັດຄືຫູບໍ່ໄດ້ຍິນຫຍັງ. ແມ່ນ ເຮັດເຊີຍຢູ່ນະ. ບໍ່ຕອບບໍ່ຖຽງ. ບໍ່ຕອບ. ຄັນຕອບ ຄັນແມ່ນວ່າເຈົ້າກໍຮ້ອນ ເພິ່ນກໍຮ້ອນ ແຮງໄປໃຫຍ່ເນາະ. ແມ່ນ. ແຮງຊິກວ່ານີ້ເຂົາວ່າ. ອັນນີ້ຄິດວ່າເຈົ້າເຢັນແລ້ວ ໃນໝູ່ເມື່ອເອົາໄຟມາດັງໃສ່ ເຈົ້າກໍຍັງແບບເຢັນໄປນຳໜ້າ ມັນກໍດີແລ້ວ. ເຈົ້າຄິດເຢັນແບບວ່າຄືເພິ່ນເວົ້າຫັ້ນແຫຼະ ກະ ແມ່ນ ໝູ່ຊິຕອບ ແຕ່ວ່າຊິຕອບຊິຫຍັງໄປ ກະຢ້ານມັນເກີດສິ່ງທີ່ບໍ່ດີ ຢ້ານຕົບຢ້ານຕີກັນ. ໂອ້ ດີແລ້ວ ດີແລ້ວ ດີແລ້ວ. ຄືຂ້ອຍເວົ້າຫັ້ນແຫຼະ ໂຕໃດມັນຮ້ອນ ເຮົາກໍຕ້ອງເປັນນ້ຳທີ່ຄອຍອັນນັ້ນໄປ ເຮົາກໍຍ່າງໜີກ່ອນ ໃຫ້ມັນແລ້ວໄປ. ຖ້າວ່າເຈົ້າກໍຮ້ອນ ເພິ່ນກໍຮ້ອນ ມັນກໍເລີຍຊິໄໝ້ກັນແບບນີ້ ໄຟມັນກໍຊິລຸກພຸ່ນວຸ່ນ ຄືວ່າຫັ້ນແຫຼະ. ຖ້າວ່າເຮົາບໍ່ໄດ້ຜິດ ໝູ່ມາດ່າມາປ້ອຍເຮົາ ກໍໝູ່ເລີຍເປັນຄົນຄິດ ມັນຕົກທີ່ເຂົາໄດ໋ ມັນບໍ່ໄດ້ຕົກທີ່ເຈົ້າ ເພາະວ່າເຈົ້າບໍ່ໄດ້ຕອບໂຕ້ຫຍັງເດ້. ບໍ່ຕອບ. ເຈົ້າກໍບໍ່ຕ້ອງໄປຄິດມັນມາກມາຍ ເພາະວ່າ ໝູ່ຊິດ່າຫຍັງກໍຢ່ານະ ເຮັດເຊີຍຢູ່ ຄືບໍ່ຮູ້ຈັກຫຍັງນີ້ນະ. ເຮັດເຊີຍຢູ່ ຄິດເອົາແຕ່ວ່າເພິ່ນເມື່ອຍດ່າເມື່ອຍປ້ອຍ ເພິ່ນຫາຊິຢາ. ອໍ ຄິດເອົາແຕ່ແນວນັ້ນ. ແຕ່ວ່າເມຍແຕ່ລະຄົນນີ້ເຄີຍດ່າເຄີຍປ້ອຍເຈົ້າຢູ່ບໍ່? ກໍບໍ່ເດ້ ກໍແບບມີແຕ່ວ່າເວົ້າກັນເລັກໆນ້ອຍໆ ແລ້ວກໍຢ່າ. ເຮົາ ຍ່າງໜີນີ້ກໍແລ້ວໄປ. ແມ່ນ. ຄືຜູ້ນີ້ວ່າເວົ້າໄປແລ້ວກໍເວົ້າໄປເລີຍຕິ. ແມ່ນ. ແບບວ່າບໍ່ສະຫງົບເລີຍ ແບບໄປແບບເອົາຢ່າງດຽວ. ແມ່ນ. ມີແຕ່ວ່າເຮົານີ້ຜິດຢ່າງດຽວເນາະ. ແມ່ນ. ບໍ່ຄິດວ່າເຈົ້າຂອງຜິດບ້າງ. ແມ່ນ ແບບເວົ້າແບບບໍ່ຄິດ ບໍ່ຄິດເລີຍນະວ່າເວົ້າອອກ ຄຳເວົ້າທີ່ອອກໄປນີ້ຜິດບໍ່ ຄືບໍ່ຜິດ ເຂົາແບບບໍ່ຄິດເລີຍ. ມີແຕ່ຖິ້ມໃຫ້ຝ່າຍດຽວເປັນທາງຜິດ. ອໍ ແບບວ່າຖິ້ມໃຫ້ເຈົ້າຜິດຄົນດຽວ. ແມ່ນ. ເຖິງເຂົາຊິຜິດສ່ຳໃດ ເຂົາກໍບໍ່ວ່າເຂົາຜິດ. ແມ່ນ. ນີ້ແຫຼະພີ່ນ້ອງເອີຍ ຄວາມໝາຍທີ່ອ້າຍຈ້ອຍມາເວົ້ານີ້ກະອີ່ຕົນລາວຢູ່ພີ່ນ້ອງເອີຍ. ຖ້າວ່າ FC ທ່ານໃດສົງສານອ້າຍຈ້ອຍ ກະແນະນຳລາວໄດ້ພີ່ນ້ອງເອີຍເນາະ ກະເປັນຕາສົງສານເນາະ ເພາະວ່າລາວກະເປັນຄົນລູກຜູ້ຊາຍຄົນໜຶ່ງທີ່ວ່າ ນີ້ແຫຼະ ເສຍຫຼັກມາກະຫຼາຍເທື່ອ ຫຼາຍຄັ້ງຫຼາຍຄາວ ກະທຳໃຫ້ລາວແບບ ອັນນີ້ກະຕ້ອງມາເສຍຫຼັກອີກທີໜຶ່ງ ແຕ່ກະໃຫ້ລາວທຳໃຈຫັ້ນແຫຼະ. ແນວໃດສິ່ງທີ່ວ່າມັນບໍ່ແມ່ນຂອງລາວແລ້ວ ໃນເມື່ອເພິ່ນເວົ້າຢ່າງຊັ້ນ ຖ້າເຮົາຊິໄປຢູ່ນຳກັນກະຢາກຍາກເຕີບຢູ່ເດ້ເນາະ. ແມ່ນ. ເພາະວ່າໝູ່ບໍ່ຄິດເຫັນແບບວ່າ ສິ່ງທີ່ລາວເຮັດມາ ລາວພາເຮັດພາອັນນັ້ນ ກະເພິ່ນບໍ່ຄິດເຫັນ ແລ້ວມັນກະບໍ່ຈັກແນວຊິເວົ້າຄືກັນພີ່ນ້ອງເອີຍເນາະ. ແມ່ນ ເພິ່ນບໍ່ຄິດເຫັນຄວາມມັນທີ່ເຮັດມາແຕ່ເກົ່າ ກະຢ່າເພິ່ນນະ. ຄິດວ່າຄົນ ແມ່ນ ເລື່ອງອີ່ຫຍັງຄືກັນ ແບບຢາກໃຫ້ເພິ່ນກິນຫັ້ນນະ ເປັນໜຸ່ມເປັນຫຍັງ ຄືກັນ ກໍເຮັດງານຢູ່ພຸ້ນຢູ່ໃຕ້ຄືກັນ. ກໍບໍ່ໄດ້ໃຫ້ເພິ່ນເຮັດວຽກເຮັດງານ ໃຫ້ເພິ່ນຢູ່ແຕ່ແບບບໍ່ໃຫ້ເຮັດຫຍັງເລີຍນະ. ແບບເຈົ້ານີ້ບໍ່ໄດ້ໃຫ້ເມຍເຮັດຫຍັງເລີຍ? ແຕ່ລະຄົນກະ ເຈົ້າບໍ່ໃຫ້ເຮັດແບບນີ້ບໍ່ ຫຼືວ່າ? ບໍ່ ແຕ່ລະຄົນຄືກັນ ຍ້ອນແພງ. ໂອ້ ອີກອັນໜຶ່ງກໍມາຄິດໃສ່ວ່າເຂົາເປັນຜູ້ຍິງ. ອໍ ຄັນວ່າໂຕໃດເຂົາຊ່ອຍໄດ້ກໍ ເຂົາຊ່ອຍໄປກໍດີ. ອໍ ກໍຊິເປັນສິ່ງທີ່ດີອີກອັນໜຶ່ງເນາະ. ແມ່ນ ຖ້າວ່າເຂົາຊ່ອຍໄດ້. ຄືກັນກັບໄປເຮັດຢູ່ພຸ້ນເນາະ ເຮັດນຳເຕົາ ເອົາພື້ນລົງ ເອົາຫຍັງລົງ ກໍບໍ່ໄດ້ໃຫ້ຕ້ອງນຳ ມີແຕ່ວ່າໃຫ້ຢູ່ຊື່ໆ. ໂອ້ ມີແຕ່ເຈົ້າເຮັດຄົນດຽວ. ແມ່ນ ແບກຫາມກັບເຈົ້າ. ແມ່ນ ຍ້ອນວ່າຢາກເປັນຄອບເປັນຄົວ. ໂອ້ ຍ້ອນວ່າຢາກເປັນຄອບເປັນຄົວ ແລ້ວກໍ ແມ່ນ ເປັນອັນນັ້ນເນາະ ເປັນເສົາຫຼັກໃຫ້ລູກໃຫ້ເຕົ້າ. ເປັນແນວຢູ່ແນວກິນຕິ ແຕ່ລູກເມຍບໍ່ຢາກ. ໄປຫາ ບໍ່ມີກໍຕ້ອງໄປຫາເຈົ້າ ໄປ ແລ່ນ ຕອນສຸດທ້າຍຄວາມດີຂອງເຮົາບໍ່ມີເລີຍເນາະ. ແມ່ນ ເຮັດງານຄືກັນ ສົມມຸດວ່າເງິນນີ້ບໍ່ທັນໄດ້ອອກ ເມຍວ່າ ໂອ້ຍ ຢາກໄດ້ເງິນຊື້ອັນນັ້ນອັນນີ້ ເບີກໃຫ້. ອໍ ເຖິງຊິເປັນໜີ້ກໍຍອມ. ຍອມ. ໂອ້ ຍອມ ເພາະວ່າຢາກໃຫ້ເມຍໄດ້ຢູ່ໄດ້ກິນ. ແມ່ນ ຕອນສຸດທ້າຍເມຍບໍ່ມີ ບໍ່ເຫັນຄວາມດີຂອງເຈົ້າເນາະ. ແມ່ນ ກໍເຖິງຄິດວ່າໝູ່ຢາກຖິ້ມຢາກປະ. ຖືວ່າເມຍຢາກຖິ້ມຢາກປະເຈົ້າ ປ່ອຍຢາກໃຫ້ເຈົ້າແບບຢູ່ໂດດດ່ຽວດຽວດາຍຄືເຈົ້າເຄີຍຢູ່ເນາະ. ເຂົາແບບວ່າ ກະຊ່າງເຂົາ ໂຕນີ້ກະ ຖ້າເຂົາບໍ່ຄິດເຫັນຄວາມດີທີ່ວ່າເຮົາເຮັດດີກັບເຂົາ ແຕ່ສັກວັນໜຶ່ງ ສົມມຸດວ່າເຂົາໄດ້ກັບຄົນໃໝ່ ຄົນທີ່ເຂົາໄດ້ວ່າ ເຂົາອາດຊິຄິດເຫັນຄວາມດີຂອງເຈົ້າວ່າ ຜົວຄົນນັ້ນຍັງເຮັດກັບກູຈັ່ງຊີ້ຈັ່ງຊີ້ ຍັງວ່າອັນນັ້ນ ມັນບໍ່ຄືກັນດອກ. ຄົນເຮົາມັນຕ້ອງ ເຮົາກໍບໍ່ໄດ້ວ່າແຊ່ງເຂົາດອກ ເຮົາກະ ຄັນເຂົາໄດ້ດີ ເຮົາກໍດີໃຈນຳເຂົາ. ແມ່ນ ຄັນເຂົາໄດ້ຜູ້ດີ ດີກວ່າ ຄິດວ່າດີກວ່າເຈົ້າເສຍ ອ້າວ ແມ່ນ ກໍປ່ອຍເຂົາໄປ. ແມ່ນ ກໍດີໃຈນຳເຂົາ. ກໍດີໃຈນຳເຂົາ ເຮົາບໍ່ໄດ້ຄຽດບໍ່ຮ້າຍເຂົາດອກ. ແມ່ນ ສິ່ງໂຕໃດທີ່ວ່າມັນບໍ່ຖືກບໍ່ຕ້ອງ ຄືເຮົາເຮັດນີ້ ເຮົາວ່າເຮົາເຮັດດີທີ່ສຸດແລ້ວ ມັນບໍ່ດີສຳລັບເຂົາ. ແມ່ນ ເຂົາບໍ່ມີຄວາມດີຫັ້ນນະ. ແມ່ນ ສູ້ຕໍ່ໄປ ອ້າຍຈ້ອຍ ສູ້ ເຮັດແນວໃດກໍຊ່ວງສູ້ຫັ້ນແຫຼະ. ແມ່ນ ຢ່າມັນ ເຖິງວ່າເຮົາສ່ຳນີ້ແລ້ວ ເຮົາທຳບຸນນຳກັນ ຮ່ວມມາຮອດຈຸດໃດຈຸດໜຶ່ງ ມັນກໍຕ້ອງແຍກກັນ ບໍ່ແຍກທາງເປັນກໍແຍກທາງຕາຍຫັ້ນນະ. ຄົນເຮົາມັນກໍມີເຫດແລະຜົນເນາະ. ແມ່ນ ມັນບໍ່ແມ່ນດອກວ່າ ຊິວ່າ ຊິບໍ່ແຍກບໍ່ອັນນັ້ນກັນອີ່ຫຼີກໍບໍ່ໄດ້ເນາະ. ແມ່ນ ຂະໜາດຄົນທີ່ວ່າເຈົ້າຮັກຄັ້ງແລກ ກໍຄິດວ່າຊິບໍ່ແຍກບໍ່ຈາກ ກໍຍັງຈາກກັນໄປເດ້. ແມ່ນ ຄົນໜຶ່ງບໍ່ໄປ ມັນກໍຕ້ອງມີທາງໄປຈາກກັນນະເນາະ ຄົນເຮົາ ລາງເທື່ອມັນ ຄົນຢູ່ໃນໂລກນີ້ມັນກໍບໍ່ຮູ້ຄືກັນ. ແມ່ນ ນີ້ແຫຼະ ຄືຈິດໃຈເຈົ້າກໍໃຫ້ເຂັ້ມແຂງໄວ້ຫັ້ນແຫຼະ ສູ້ຕໍ່ໄປ. ໂດຍ. ມີຫຍັງກະຫາໄປ ຢູ່ໃນເຮືອນໃນຊານຂອງລູກຫັ້ນແຫຼ້ວ ກໍກອກໆແກກໆໄປ. ແມ່ນໆ. ເດີນກັບມາຄິດໃສ່ວ່າ ຄືເງິນທີ່ຜູ້ໃຫຍ່ເພິ່ນຊ່ອຍມາເນາະ. ໂດຍ. ຖືວ່າສູນເປົ່າໄປ. ອໍ ກໍບໍ່ເປັນຫຍັງ ແຕ່ມັນສູນເປົ່າໄປກະ ແຕ່ເຈົ້ານະຢາກເຮັດຢູ່ເນາະ ມັນໝົດແລ້ວກະໝົດແລ້ວ ເຮັດແນວໃດຊະ ມັນກະເວົ້າບໍ່ໄດ້ເນາະ ອັນນີ້ຂ້ອຍກະໃຫ້ຄຳຕອບບໍ່ໄດ້ຄືກັນ ເຮົາກະບໍ່ຮູ້ຄືກັນ ມັນກະ ແຕ່ເຈົ້າຫາກຢາກໄດ້ອອກ ໃຫ້ມັນອອກດອກອອກຜົນເນາະ ແຕ່ມັນບໍ່ອອກແລ້ວ ມັນກະໝົດໄປດ້ວຍບັນຍາຍ ມັນບໍ່ຮູ້ຈັກວ່າມັນໄປທາງໃດ ກໍບໍ່ເປັນຫຍັງ ອ້າຍຈ້ອຍ ສູ້ຕໍ່ໄປ. ກໍແບບວ່າມັນສູນເສຍໄປຊື່ໆນະ ແບບບໍ່ມີຫຍັງຂຶ້ນມາ. ມັນບໍ່ມີແນວໄດ້ຂຶ້ນມາເລີຍເນາະ ບໍ່ມີແນວໄດ້ແນວອັນນັ້ນຂຶ້ນມາເລີຍ. ຂ້ອຍກໍເຫັນໃຈເຈົ້າຢູ່ ຂ້ອຍກໍບໍ່ຈັກແນວຊິອັນນັ້ນ. ກໍຄືຜູ້ໃຫຍ່ໃຫ້ເພິ່ນຄິດເອົານະ ວ່າມັນສູນເປົ່າຍ້ອນທາງຜູ້ໃດໃນສອງຄົນ ໃຫ້ເພິ່ນຄິດເບິ່ງ. ທາງເຈົ້ານີ້ ສຳລັບຂ້ອຍນະ ຂ້ອຍວ່າບໍ່ປານໃດດອກ ແຕ່ກໍບໍ່ເປັນຫຍັງ ຕອນນັ້ນມັນຜ່ານໄປແລ້ວກໍໃຫ້ມັນຜ່ານໄປ ເຮົາເລີ່ມເອົາໃໝ່. ອ້າຍຈ້ອຍ ເຈົ້າກໍເລີ່ມເອົາໃໝ່ ເລີ່ມສ້າງຊີວິດໃໝ່ ແລ້ວກໍເລີ່ມຕົ້ນໃໝ່ ກະໂຕເກົ່າໆ ເຮົາກໍບໍ່ຕ້ອງຄິດຫຍັງມາກມາຍ ບໍ່ຕ້ອງໄປເສຍນ້ຳຕາກັບມັນ ເພາະວ່າສິ່ງທີ່ເຮົາເສຍນ້ຳຕາໄປ ມັນກໍເປົ່າປະໂຫຍດ ມັນກໍໄຫຼໄປ ມັນກໍຕົກ ເໝືອນຕົກໃສ່ຫີນ ມັນຕົກໃສ່ຊາຍ ມັນກໍແຫ້ງໄປຕາມທຳມະຊາດມັນຫັ້ນນະ. ເຈົ້າກໍຕ້ອງທຳໃຈ ແບບວ່າລູກຜູ້ຊາຍກໍບໍ່ຕ້ອງໄປທຳໃຫ້ແບບເຈົ້າຂອງເສົ້າໝອງ ຄິດວ່າ ໝູ່ຍັງມີຄວາມສຸກໄດ້ ເຮົາກໍມີຄວາມສຸກໄດ້. ໂດຍ. ໝູ່ຍັງບໍ່ທຸກເດ້ ຂະໜາດໝູ່ຜູ້ຢາກປະຢາກຖິ້ມເຮົາເດ້ ໝູ່ບໍ່ທຸກເດ້ ໝູ່ບໍ່ໄດ້ທຸກໃຈແມ່ນລະວະ. ແມ່ນ. ເຈົ້າເປັນຜູ້ຊາຍທັງຄົນ ເຈົ້າບໍ່ຕ້ອງໄປທຸກໃຈກັບມັນ ເພາະວ່າລູກຜູ້ຊາຍທັງຄົນ ເຈົ້າກໍຕ້ອງທຳໃຈແບບວ່າ ໃຫ້ສັກວັນໜຶ່ງ ຄວາມດີຂອງເຈົ້າມັນອາດຊິມີຂຶ້ນມາ ຖ້າວ່າເຮົາມີບຸນວາສະໜາເນາະ ອັນນີ້ມັນກໍຢູ່ທີ່ບຸນວາສະໜາຂອງເຮົາ. ໂດຍ. ທີ່ວ່າເຮົາສ້າງບຸນສ້າງກຸສົນໄວ້ ແຕ່ວ່າມັນຊິໄດ້ມື້ໃດ ມັນຊິເຫັນຜົນບໍ່ ມື້ນີ້ຄືມື້ວານເນາະ. ແມ່ນ. ຄືວ່າແຫຼະ ຄືເຂົາວ່າແຫຼະ ຊາດນີ້ມັນບໍ່ໄດ້ວ່າມີແຕ່ຊາດນີ້ ຊາດນີ້ກໍຄືປີໜ້າກໍຊາດໜ້າຫັ້ນເດ. ແມ່ນ. ກໍແມ່ນແຫຼະ ມັນບໍ່ແມ່ນວ່າຊາດໜ້າຈັກຍາມໃດເດ ຊິເຫັນຊາດໜ້າ ຊາດໜ້າກໍປີໜ້າແຫຼະ ມັນກໍເບິ່ງເອົາໃນຫັ້ນແຫຼະ. ບໍ່ແຕກຕ່າງກັບເຮົາໄປຫາຢູ່ຫາກິນຊະ. ແມ່ນ. ບໍ່ໄດ້ມື້ນີ້ເຮົາຊິຢູ່ກໍບໍ່ໄດ້ ມື້ໃໝ່ໄປໃໝ່. ມັນກໍດັ່ງໃດເນາະ. ແມ່ນ ມີມື້ໜຶ່ງເຮົາຊິໄດ້. ນັ້ນແຫຼະ ຂ້ອຍກໍຢາກໃຫ້ເຈົ້າຄິດເອົາ ແລ້ວກໍປ່ຽນ ບໍ່ຕ້ອງໄປເສຍໃຈກັບຄຳທີ່ເຂົາເວົ້າ ເຂົາເວົ້າກໍໃຫ້ເຂົາເວົ້າໄປ ເຮົາບໍ່ໄປລົງຍ່າງໄປຄືຂີ້ຕົມ ເຈົ້າຮູ້ຈັກຢູ່ມັນເປື້ອນ ເຈົ້າຊິລົງໄປເອົາຫຍັງແມ່ນບໍ່? ແມ່ນ. ເຂົາຜູ້ລົງຫຼິ້ນກະຊ່າງເຂົາ ເຂົາບໍ່ຈັກວ່າມັນເປື້ອນ ເໝືອນກັບເຂົາດ່າເຂົາປ້ອຍເຮົານັ້ນແຫຼະ ເອົາ ເຂົາປຽບທຽບຫັ້ນນະ. ໂດຍ. ກະຊ່າງເຂົາ ເພາະວ່າເຂົາລົງໄປແລ້ວ ເຂົາກໍຄິດຕອນສຸດທ້າຍນີ້ ມັນຊິຄິດໃນຈິດໃຈເຂົານັ້ນດອກ ແມ່ນລະວະ? ໂດຍ. ຄືເຈົ້ານັ້ນ ຫຼາຍຄວາມຄິດ ຄົນເຮົາມັນກໍຕ້ອງຫຼາຍຄວາມຄິດເນາະ ແຕ່ລະຄົນມັນກໍຕ້ອງຄິດບໍ່ຄືກັນ ແມ່ນບໍ່? ແມ່ນ. ຄົນນັ້ນຄິດ ມື້ນີ້ກໍຄິດ ມື້ໜຶ່ງເຈົ້າຄິດຈັກເທື່ອ ເຈົ້າຄິດວ່າ? ຫຼາຍນະ. ຫັ້ນ ຄິດຫຼາຍເທື່ອຫຼາຍທີ ມັນໜ້າຄິດ ຄົນເຮົາກະນີ້ແຫຼະ ຄວາມຄິດມັນບໍ່ຄືກັນ ບາງຄົນເຮົາຄິດດີກະໄດ້ດີ ເຮົາຄິດໂຕມັນບໍ່ດີ ມັນກະເປັນບາບເປັນກຳເປັນເວນ ເຮົາກະບໍ່ຕ້ອງໄປຄິດມັນ ຄິດເອົາສິ່ງທີ່ໂຕດີໆໄປ ມັນຍັງ ສັກວັນໜຶ່ງເຮົາບໍ່ໄດ້ເຫັນຜົນມື້ນີ້ ວັນໜ້າມັນອາດຊິມີຜົນ ອອກດອກອອກຜົນມາກໍໄດ້ ໂຕສິ່ງທີ່ດີໆທີ່ເຮົາຄິດມາ ເຮົາບໍ່ຕ້ອງຄິດຄວາມທີ່ວ່າມັນສົກກະປົກ ຫຼືວ່າມັນບໍ່ດີ ມັນປົກ ມັນເປື້ອນໄປຫັ້ນນະ ເຮົາກໍບໍ່ຕ້ອງໄປຄິດໄປມາກມາຍຫັ້ນນະ. ຄືຂ້ອຍນີ້ ຂ້ອຍກໍບໍ່ໄດ້ວ່າຂ້ອຍດີດອກ ຂ້ອຍກໍບໍ່ໄດ້ວ່າໄປຫາສອນຜູ້ນັ້ນດີຜູ້ນີ້ດີ ບໍ່ແມ່ນ. ຄົນເຮົາກະດີກໍຢູ່ທີ່ຕົວເຮົາ ຊົ່ວກໍຢູ່ທີ່ຕົວເຮົາ. ໃຜບໍ່ຮູ້ຈັກດອກຄວາມດີຄວາມຊົ່ວນະ. ທີ່ເຮົາຄິດວ່າເຮົາສະບາຍໃຈແລ້ວ ໝູ່ຊິເວົ້າແນວໃດກໍຊ່າງ ໝູ່ຊິດ່າຊິປ້ອຍກໍຊ່າງ ເຮົາບໍ່ໄປຕອບໂຕ້ໝູ່ ກະຜົນທີ່ວ່າໝູ່ດ່າມາ ໝູ່ກໍເປັນປົມດ້ອຍໃນໃຈໝູ່ຢູ່ແລ້ວ ມັນກໍຢູ່ໃນຫັ້ນ. ແມ່ນ ມັນຕິດໂຕເຂົາໄປເດ້. ເຂົາບໍ່ໄດ້ລືມເດ້ ຄວາມຕິດໂຕທີ່ວ່າເຂົາດ່າເຂົາປ້ອຍເຮົານະ. ຄືເຂົາວ່າແຫຼະ ບຸນບາບກຳມັນກໍມີ. ນີ້ແຫຼະ ເຈົ້າກໍຕ້ອງສູ້ຕໍ່ໄປ ເຮັດຈັ່ງໃດ ເລີ່ມຕົ້ນຊີວິດໃໝ່. ຄິດວ່າຊິໄປ ຕອນນີ້ເຈົ້າຄິດວ່າພ້ອມຊິໄປແລ້ວບໍ່ ຫຼືວ່າຍັງຊິຄຸຍກັນແບບໃດອີກ? ບໍ່ຈັກແນວຄຸຍດອກ. ຄຸຍໄປກັບເພິ່ນກໍບໍ່ຟັງເຫດຜົນ ແລ້ວກໍບໍ່ຈັກແນວຄຸຍນຳເພິ່ນ. ມີແຕ່ວ່າເຮັດແນວເພິ່ນກໍບໍ່